ສະຫວັດດີຄ່ະທຸກຄົນ ສະບາຍດີເນາະ. ມື້ນີ້ວິນນີຊິມາເລົ່າສູ່ຟັງເນາະ ກ່ອນທີ່ເອື້ອຍຂອງເຮົາຊິໄປຄອດລູກເນາະ ພວກເຮົາກໍໄດ້ໄປເລາະຫາເຈ້ຟອງຢູ່ຫ້ອງໃນເມືອງເນາະ. ແລ້ວວັນທີ 26 ເດືອນກຸມພາກໍມາຮອດ ເຊິ່ງເອື້ອຍຂອງເຮົາໄດ້ເຈັບທ້ອງເນາະ ແລ້ວກໍໄດ້ພາກັນກຽມໄປໂຮງໝໍຕັ້ງແຕ່ຕີ 3:26 ເນາະ ອອກຈາກເຮືອນແລ້ວຕອນນີ້ເນາະ ກຳລັງເດີນທາງໄປຍັງໂຮງໝໍ. ເຊິ່ງເຮົາກໍຖາມເອື້ອຍຕະຫຼອດເນາະວ່າເຈັບແຮງບໍ່ ແລະ ພີ່ອ້າຍເພິ່ນກໍຄ່ອຍຂັບເນາະ ເພາະວ່າຢ້ານມັນກະທົບກະເທືອນເມຍເພິ່ນເນາະ. ນາງກໍບອກວ່າເຈັບຕັ້ງແຕ່ຕີ 1 ເນາະ ແຕ່ວ່າມັນເຈັບບໍ່ແຮງ ກໍເລີຍບໍ່ຢາກໄປໂຮງໝໍເນາະ ເພາະວ່າໄປໂຮງໝໍກໍໄດ້ນອນຖ້າຄົນດຽວ ເຊິ່ງຍາດບໍ່ສາມາດເຂົ້າໄປໄດ້. ຕອນນີ້ເຮົາກໍມາຮອດໂຮງໝໍແລ້ວເນາະທຸກຄົນ. ນີ້ຄືເຮົາກຳລັງກຽມເອກະສານຕ່າງໆເນາະ ແລ້ວກໍຊິພາເອື້ອຍເຂົ້າໄປຖ້າຢູ່ຫ້ອງຄອດເນາະ. ເຮົາກໍບໍ່ຮູ້ຈະເຮັດແນວໃດເນາະ ເຮົາກໍຕື່ນເຕັ້ນ ແລ້ວກໍຖາມເອື້ອຍວ່າໄຫວບໍ່ ເຈັບແຮງບໍ່ເນາະ. ເອື້ອຍກໍວ່າໄຫວຢູ່ ແຕ່ມັນກໍເຈັບແຮງຢູ່ ເພາະວ່າມັນເຈັບມາເປັນບາດເນາະ ເຈັບມາເທື່ອລະ 3 ນາທີເນາະ. ໝໍກໍຊຸກເອື້ອຍເຂົ້າໄປເນາະ ເຮົາກໍໄດ້ແຕ່ລໍຖ້າທາງນອກ ແລ້ວກໍລົມກັບແຟນໄປເນາະ. ເຊິ່ງຕອນນັ້ນແມ່ຂອງເຮົາກໍຍັງບໍ່ທັນໄດ້ຂ້າມໄປໄທເທື່ອເນາະ ເຮົາກໍໄດ້ແຕ່ບອກວ່າ ເອື້ອຍຊິຄອດແລ້ວເດີ້ ແມ່ໃຫ້ມາເດີ້. ເວລາຜ່ານໄປເນາະ ເຮົາຖ້າຕັ້ງແຕ່ຕີ 4 ຈົນຕອນນີ້ 6:31 ກໍຄອດນ້ອງອາຕິອອກມາແລ້ວ. ຄືຄວາມຮູ້ສຶກທີ່ເຮົາເຈີຫຼານຄັ້ງແລກເນາະ ເຮົາຮູ້ສຶກຕື່ນເຕັ້ນແບບແຮງ ແລ້ວກໍບໍ່ຮູ້ຊິເຮັດຈັ່ງໃດເນາະ ແລ້ວກໍໄດ້ແຕ່ປອບຫຼານວ່າ ບໍ່ເປັນຫຍັງເດີ້ອາຕິ ນ້າຢູ່ນີ້ເດີ້ ເພາະວ່າຫຼານເພິ່ນກໍໄຫ້ ໄຫ້ເນາະ. ຄຸນໝໍເພິ່ນກໍເຂັນນ້ອງອາຕິເຂົ້າໄປຄືນເນາະ ເພາະວ່າແມ່ເພິ່ນຍັງຢູ່ທາງໃນ. ຜ່ານໄປເຄິ່ງມື້ເນາະ ຈົນເປັນຊ່ວງບ່າຍແລ້ວ ແມ່ເຮົາກໍມາຮອດໄທພໍດີເນາະ. ຕອນນີ້ເພິ່ນກໍມາຫາຫຼານນ້ອຍຂອງເພິ່ນເນາະ ເພິ່ນກໍມາກັບປ້າກັບລຸງເນາະ ກໍຫຼາຍໆຄົນເນາະ. ນ້ອງອາຕິເພິ່ນກໍຍັງນອນຢູ່ເນາະ ແຕ່ວ່າເພິ່ນໄຫ້ສຽງດັງແຮງເນາະທຸກຄົນ. ເຫັນໜ້າຫຼານ ແລ້ວກໍເຫັນເອື້ອຍທີ່ລາວເຈັບທ້ອງ ເຈັບແຜທີ່ຄອດນ້ອງອອກມາເນາະ ວິນນີກໍຮູ້ສຶກວ່າ ໂອ້ ສົງສານເອື້ອຍເດ ຕອນເຮົາມີລູກແລ້ວເຮົາຊິເປັນແບບໃດເນາະ ກໍຮູ້ສຶກຄິດໄປເບິດເນາະທຸກຄົນ. ເບິ່ງໜ້າຫຼານນ້ອຍເບິ່ງຕິ ໜ້າອ້ວນໆ ເປັນຕາຊັງຄືຫຍັງນີ້ ແລ້ວເພິ່ນກໍໄຫ້ ໄຫ້ເບິ່ງແມ ໄຫ້ອີກແລ້ວ ອາຕິນ້ອຍ ມີແຕ່ໄຫ້ເນາະ ເພິ່ນຫິວນົມບໍ ຫຼືຈັ່ງໃດເນາະ. ແມ່ເຮົາກໍເຮີໆຫຼານເນາະ ເພາະວ່າເພິ່ນເປັນຍາຍຄັ້ງແລກເນາະ. ເຮົາກໍມີປ້າ ມີລຸງ ມີຍາຍ ມີຍ່າຂອງນ້ອງອາຕິເນາະ ມາຢ້ຽມເຕັມໂຮງໝໍເລີຍ. ຢູ່ນີ້ເພິ່ນໃຫ້ນອນໂຮງໝໍຢູ່ປະມານ 3 ຄືນເນາະທຸກຄົນ. ຖ້າແມ່ກັບເດັກແຂງແຮງກໍຈະສາມາດກັບບ້ານຢູ່ໄວໄດ້ປົກກະຕິເນາະ. ເຮົາກໍໄດ້ແຕ່ໂທຫາແຟນທຸກມື້ເນາະ ໃຫ້ເພິ່ນເບິ່ງຫຼານ ເພາະວ່າເພິ່ນມັກເບິ່ງເດັກນ້ອຍ ເວລາເພິ່ນເຫັນເດັກນ້ອຍແລ້ວເພິ່ນຊິມີຄວາມສຸກ. ເຮົາກໍແອບແຊວເພິ່ນໄປເນາະ ວ່າເພິ່ນບໍ່ຢາກມີລູກເປັນຂອງຕົວເອງບໍ ເຊິ່ງເພິ່ນກໍຫົວ ແລະ ເຮົາກໍຫົວເນາະ. ຍາຍຖ່າຍຮູບກັບຫຼານຄັ້ງແລກເນາະ ແມ່ເຮົາຮູ້ສຶກວ່າມີຄວາມສຸກຫຼາຍເນາະ. ຕອນນີ້ເຮົາກໍພາຫຼານກັບບ້ານແລ້ວເນາະ ມີພີ່ນ້ອງມາກິນເຂົ້າຢູ່ເຮືອນຫຼາຍໆ ເພາະວ່າເພິ່ນມາຈອບເບິ່ງນ້ອງອາຕິກັບເອື້ອຍເຮົາທີ່ກຳລັງຢູ່ໄຟເນາະ. ມີທັງພີ່ນ້ອງຝັ່ງລາວ ແລ້ວກະຝັ່ງໄທມາເຕັມເຮືອນເລີຍເນາະ. ເອື້ອຍຂອງເຮົາກໍຢູ່ໄຟປະມານ 5 ມື້ເນາະທຸກຄົນ ແລ້ວເພິ່ນກໍໄດ້ອອກໄຟ ແລ້ວພວກເຮົາກໍໄດ້ເຮັດພິທີມັດແຂນຮັບຂວັນຫຼານ ແລ້ວກະເອື້ອຍ ລວມສີ່ຄົນ ຄັ້ງແລກທີ່ເຮົາໄດ້ຖ່າຍເກັບໄວ້ເປັນຄວາມຊົງຈຳເນາະທຸກຄົນ. ນີ້ກັບເອື້ອຍເຮົາສອງຄົນນອນເນາະ ແລ້ວເຮົາກໍນັ່ງເຝົ້າຫຼານ. ພວກເຮົາກໍຖືໂອກາດນີ້ເນາະ ແຕ່ງຂັນຫ້າຂໍຂະມາແມ່ ແລ້ວກໍຖືໂອກາດພານ້ອງອາຕິຂໍຂະມາຍາຍຄັ້ງແລກເລີຍເນາະ. ປົກກະຕິເຮົາຊິຂໍຂະມາແມ່ໃນວັນປີໃໝ່ ແລ້ວກະວັນສົງການເນາະ ແຕ່ວ່າປີນີ້ເຮົາຊິເຮັດໄວແດ່ ເພື່ອວ່າແມ່ເພິ່ນຂ້າມມາລາວ ແລະ ເອື້ອຍເຮົາພັດຢູ່ໄທເນາະ ອາດຊິບໍ່ໄດ້ຂໍຂະມາ ແລ້ວເຮົາກໍເລີຍຈັດໄວ. ສຸດທ້າຍແລ້ວກໍຂໍໃຫ້ແມ່ຢູ່ກັບເຮົາດົນໆ ແລ້ວກໍມີຄວາມສຸກຫຼາຍໆເນາະ.